ຂວັນ ມຶງແມ່ ມຶງແມ່ ເພິ່ນຄືຄິດເລກໄວ ຄືເກັ່ງແທ້ ຄິດເລກແບບລາຍລະອຽດເລີຍນະ. ເບິ່ງ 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 ປາດ ພີພີ ມັນເຮັດຫຍັງເພິ່ນຄືເກັ່ງແທ້ ເບິ່ງແມ່ ເພິ່ນຄິດໄລ່ແບບບໍ່ຮອດຊົ່ວໂມງ. ແມ່ນ ແຄ່ແບບ 30 40 ວິ. ປາດ ແມ່ນຫຍັງເພິ່ນຄືແບບມີຄວາມສາມາດແບບ ຖືວ່າເປັນເດັກແບບອັດສະລິຍະ ແມ່ນ ຂອງການຄິດໄລ່ເລີຍນະນີ້. ເຮົາບໍ່ເຄີຍເຫັນຈັກເທື່ອເດ້. ເບາະ? ແມ່ນ. ໂອ້ ປະເທດໄທເພິ່ນເກັ່ງເນາະ ມີແຕ່ຄົນເກັ່ງໆອະ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທຸກຄົນເດີ. ທັກທາຍຊ່ວງໜ້າຝົນພີ່ໆ ຊ່ວງນີ້ຝົນຕົກດຸດຸ ທາງບ້ານພີ່ໆ ຝົນຕົກຢູ່ບໍ່ເນາະ? ທາງບ້ານເຮົານີ້ຝົນຕົກທຸກມື້ເນາະ. ແມ່ນ. ຕົກ ບໍ່ຢຸດເລີຍນະ ແບບບໍ່ຢຸດບໍ່ຂາດເມັດເລີຍ. ຕົກຕັ້ງແຕ່ມື້ວານຈົນຕອນນີ້ຍັງຕົກຢູ່ພີ່ໆ. ແມ່ນ. ດູແລສຸຂະພາບກັນແດ່ເດີ ຝົນຕົກແບບນີ້ນະ ເພາະວ່າໄປແຂ່ງຝົນມາສອງສາມມື້ ນ້ອງຂວັນກໍຍັງຮູ້ສຶກແບບບໍ່ສະບາຍແຫຼະ ເຈັບຄໍ. ຢ່າງມື້ນີ້ ມື້ນີ້ຊິມາຖາມ ທຸກຄົນເຫັນບໍ່ ເດັກນ້ອຍ ເດັກຢູ່ໃນປະເທດໄທຄິດເລກໄວໆ. ເດັກນ້ອຍຢູ່ປະເທດໄທຄິດເລກໄວ. ແມ່ນ. ເພິ່ນຄຳນວນເກັ່ງ. ແມ່ນ. ແບບເອື້ອຍກໍໄປເຫັນມາຄລິບໜຶ່ງເນາະ ທີ່ເພິ່ນແບບວາງຕົວເລກໃຫ້ ແລະ ຕ້ອງການຜົນລັບເນາະ ເທົ່ານີ້ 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 ໃຫ້ຄິດອອກມາ. ຄືແບບເພິ່ນແບບ ໂອ້ໂຫ ເກັ່ງອະ. ເຈົ້າຢາກ ເຮົາຢາກເຫັນນະ ເຈົ້າເຫັນຢູ່ໃສ? ຢາກເຫັນບໍ່? ແມ່ນ. ດຽວເອື້ອຍຊິເອົາໃຫ້ເບິ່ງ ແບບເພິ່ນໄປອອກລາຍການຊຸບເປີເທັນຫຼືເປົ່າ? ເຫລອ? ແລ້ວຄືແບບ ປາດ ບໍ່ຄິດບໍ່ຝັນວ່າແບບເດັກນ້ອຍອາຍຸແບບ 8 9 ປີ ຫຼືວ່າ 6 7 ປີ ແບບຈະຄຳນວນເລກໄດ້ຂະໜາດນັ້ນນະ. ໂອ້ ເຮົາກະເຫັນຢູ່ວ່າເດັກນ້ອຍ 8 9 ປີກະຄຳນວນເລກໄດ້ແບບວ່ອງໄວ ແຕ່ກະບໍ່ໜ້າເຊື່ອວ່າຊິມີອອກລາຍການນຳ. ມີຫຼາຍອອກລາຍການ ແບບບໍ່ວ່າຈະແບບບວກເລກ ລົບເລກ ຄູນເລກ ຫານເລກ ແລ້ວກະແບບຄຳນວນອອກເປັນແບບ ໂອ້ໂຫ ຫຼາຍບໍ່? ຫຼາຍ ແລະ ບອກເລີຍນະ ເກັ່ງແຮງ ແບບບໍ່ຮູ້ວ່າແບບເພິ່ນສອນກັນຈັ່ງໃດເນາະພີ່ໆ ແບບວິທີເພິ່ນສອນການຄິດໄລ່ ການຄຳນວນນີ້ນະ ຢູ່ປະເທດໄທແບບເພິ່ນກະສອນແບບພື້ນຖານອີ່ຫຍັງແບບນີ້ບໍ່? ຫຼືວ່າເພິ່ນແບບມີສອນພິເສດເນາະ? ລໍລາຄິດເລກເປັນຢູ່ບໍ່? ກະໜ້ອຍໜຶ່ງ. ໜ້ອຍໜຶ່ງ. ແມ່ນ ບໍ່ເກັ່ງດອກ. ບໍ່ເກັ່ງປານໃດ ສ່ວນຫຼາຍກະໃຊ້ແຕ່ເຄື່ອງຄິດໄລ່ເນາະ. ແມ່ນ. ແມ່ນ ເອື້ອຍກະຄືກັນ ບໍ່ຄ່ອຍເກັ່ງປານໃດ ຄຳນວນເລກນີ້ ສ່ວນຫຼາຍກະມີແຕ່ໃຊ້ເຄື່ອງຄິດໄລ່ກັບຈື່ ແບບ 5 ບວກ 5 ເທົ່າໃດ 10 10 ອະໄລ ຄູນຫານກະໄດ້ຢ່າງລະໜ້ອຍຈັ່ງຊີ້ນະ. ແຕ່ວ່າດຽວມື້ນີ້ເອື້ອຍຊິພາໄປເບິ່ງເດັກນ້ອຍອັດສະລິຍະ ຄິດເລກ ຄຳນວນເລກ. ຢາກເຫັນແລ້ວນະ. ຢາກເຫັນບໍ່? ພ້ອມແລ້ວບໍ່? ແມ່ນ ພ້ອມແລ້ວ. ໄປເບິ່ງກັນພີ່ໆ ນີ້ໆໆ ເບິ່ງເດີ ເອື້ອຍຊິເອົາໃຫ້ເບິ່ງເດີ ນີ້. ຈັບເວລານຳຕິ? ເພິ່ນເອົາໃຫ້ເບິ່ງແຄ່ແບບ 56 ວິ ຄຳນວນນະ. ນີ້ ເກັ່ງເນາະ. ແບບສະໝອງວ່ອງໄວອະ. ແມ່ນ. ນີ້ເຫັນບໍ່ ເພິ່ນຈະມີຖານເລກໃຫ້ກະຄື 3 5 9 4 8 ແລະ ໃຫ້ຄຳນວນອອກມາເປັນ 499. ນີ້ໆໆ ເບິ່ງມາ ສຸດຍອດອະ. ແປັບດຽວອະ. ນີ້ໆໆ ປາດ ອັນນີ້ຍິ່ງ 54 ວິ ເບິ່ງຕົວເລກແຄ່ 54 ວິ. ຫວາ? ເອີ ປາດ ເພິ່ນເຮັດໄດ້ຈັ່ງໃດເນາະ ເພິ່ນຄືເກັ່ງແທ້ເອື້ອຍຂວັນ. ນີ້ເຫັນບໍ່ ຖານເລກອັນນີ້ ແລ້ວກະຈຳນວນທີ່ຢາກໄດ້ກະຄື 282 ເອີ ແມ່ນບໍ່ແມ່ນ 828 ເນາະ. ອັນນີ້ເພິ່ນກະຄິດແປັບດຽວ ປັບໆໆໆ ແລ້ວກະອອກ. ໂອ້ໂຫ ສຸດຍອດອະ ເພິ່ນຮຽນມາແຕ່ໃສ ເພິ່ນຄືເກັ່ງແທ້. ຢູ່ປະເທດໄທເພິ່ນຄືສອນດີແທ້ທຸກຄົນ. ນີ້ອອກແລ້ວ ປາດ ງ່າຍ. ເນາະ ງ່າຍເນາະ ເບິ່ງເພິ່ນເຮັດ. ເຮົາໄປເຮັດນີ້ກໍຄືແບບ ນ້ຳຕາຊຶມເລີຍແຫຼະ. ແຕ່ເຮົາໄປຄຳນວນນີ້ ຈັກຊິຄຳນວນຈັ່ງໃດນີ້. ແມ່ນ ເຮົາບໍ່ຮູ້. ນີ້ມີການລະວາງຮາກຖານແບບ ລະອຽດ. ໂອ້ຍ ອອນຊອນເນາະ. ເປະເລີຍກັບຜົນລັບທີ່ຢາກໄດ້ ເຫັນບໍ່? 824 ອັນນີ້ກໍ 824 ປາດ ສຸດຍອດອະ. ປາດ ນີ້ແຫຼະເນາະ. ອັນນີ້ຄືຢູ່ປະເທດໄທ ຢູ່ເມືອງໄທ ບໍ່ແມ່ນຕ່າງປະເທດເດ້. ຫວາ? ບໍ່ໜ້າເຊື່ອວ່າ ໂອ້ ໃນປະເທດໄທເພິ່ນຄືແບບມີເດັກນ້ອຍເກັ່ງອະ. ແມ່ນ ຢູ່ປະເທດໄທນີ້ຄືແບບ ບໍ່ວ່າຈະເປັນຮຽນອີ່ຫຍັງ ຄິດໄລ່ ຫຼືວ່າແບບພາສາຫຍັງ ແບບເພິ່ນກໍເກັ່ງ ແບບເພິ່ນໃຫ້ຮຽນໃຫ້ສຶກສາຕັ້ງແຕ່ຍັງນ້ອຍເນາະພີ່ໆ. ອັນນີ້ ຢ່າງເຊັ່ນເຫັນບໍ່ ຄືຈັ່ງແບບຮຽນອະນຸບານ ເພິ່ນກະມີຕັ້ງແຕ່ແບບໜ້າຈະ 5 ປີ ຫຼື 6 ປີ ພີ່ໆ ເພິ່ນໃຫ້ເຂົ້າອະນຸບານ ຫຼືໃຫ້ກຽມອະນຸບານນີ້ຕັ້ງແຕ່ອາຍຸຈັກປີ ຢູ່ປະເທດໄທນະ ເພິ່ນໃຫ້ຮຽນນີ້ນະເນາະ. ແມ່ນ ແຕ່ວ່າເພິ່ນສອນມາແຕ່ຍັງນ້ອຍ ຍັງນ້ອຍ ເພິ່ນກະ ອີກຢ່າງເພິ່ນກໍສອນດີເນາະ. ແມ່ນ ເຖິງແບບໄດ້ວ່ອງໄວ ແບບຄິດໄລ່ໄວ ແລ້ວກະລະອຽດປານນີ້ນະ. ແມ່ນ ເກັ່ງແຮງ. ແມ່ນ ນີ້ແຫຼະ ຂໍຊື່ນຊົມເລີຍພີ່ໆ ເດັກໃນຝັ່ງໄທນີ້ແບບຫົວໄວ ຢ່າງເຊັ່ນເຫັນບໍ່ ຄືນ້ອງໄອເດຍ ອະນຸບານ 2 ແມ່ນ ແຕ່ວ່າໄດ້ແບບພາສາອັງກິດ ໄດ້ພາສາຈີນ ຄິດເລກໄດ້ ອ່ານໄດ້ ຂຽນເປັນ. ຖ້າຄືເນາະ ຢູ່ບ້ານເຮົາເອງນະ ຢູ່ບ້ານນ້ອງຂວັນເອງນະ ອາຍຸ 8 ປີບໍ ຈຶ່ງໄດ້ເຂົ້າ ປ.1. ແມ່ນ 8 ປີ ບໍ່ມີກຽມອະນຸບານ ແລ້ວກໍບໍ່ມີອະນຸບານ ເພາະວ່ານ້ອງຂວັນກໍຄືຢູ່ບ້ານນອກເນາະພີ່ໆ ຢູ່ຢາກແບບຊົນນະບົດແດ່ຈັ່ງຊີ້ ກໍຊິມີແຕ່ ປ.1 ປ.2 ປ.3 ປ.4 ແລ້ວ ປ.5 ກໍຈະຕ້ອງໄປຮຽນຢູ່ໝ່ອງອື່ນຈັ່ງຊີ້. ແມ່ນ ແຕ່ວ່າໄດ້ຮຽນແບບຄິດເລກນີ້ໜ້າຈະໄດ້ຮຽນຕັ້ງແຕ່ ປ.1 ເນາະ ແຕ່ວ່າຖ້າເປັນແບບພວກພາສາເສີມມາອີ່ຫຍັງແບບນີ້ ກໍຈະຕ້ອງໄດ້ແບບຮຽນ ປ.3 ເຖິງຈະໄດ້ຮຽນ. ແຕ່ພາສາທີ່ແບບເຮົາຮຽນມາຕອນອະນຸບານເນາະ ຢູ່ພຸ້ນ ຢູ່ບ້ານເຮົາລະມີອະນຸບານ ເຮົາເຂົ້າປະມານ ມັນກໍມີໄດ້ຄິດໄລ່ ແລະ ສ່ວນຫຼາຍມັນຈະມີພາສາລາວຫຼາຍກ່ອນ ຄິດໄລ່ເລກ ແລ້ວບັດນີ້ຂຶ້ນມາຮອດອັນ ປ.1 ປ.1 ກໍຍັງຄິດໄລ່ ແລ້ວກໍພາສາອັງກິດກໍມີແລ້ວຕອນນັ້ນນະ. ບໍ່ມີບໍ ຂຶ້ນມາ ປ.2 ຈຶ່ງມີ. ບັດນີ້ລະໄລ່ແລ້ວ ບັດນີ້ສົມມຸດວ່າເຮົາຢາກຮຽນພາສາອັງກິດ ແບບຢາກໄດ້ກ່ອນທີ່ຮຽນຢູ່ນຳອາຈານເນາະ ເຂົາເຈົ້າໄດ້ໄປຮຽນເສີມເດ້. ໄປຮຽນເສີມ ເທີມລະ 350,000 ເດືອນໜຶ່ງອະ. ນີ້ລະ ເພາະວ່າເຮົາກໍຈະຕ້ອງໄດ້ໄປຮຽນເພີ່ມ ແຕ່ບໍ່ແນ່ໃຈວ່າເພິ່ນຮຽນຄິດໄລ່ແບບນີ້ອະ ພີ່ໆ ຢູ່ປະເທດໄທເພິ່ນຮຽນເພີ່ມບໍ່ ຫຼືວ່າແບບໂຮງຮຽນເພິ່ນສອນມາເລີຍ? ແມ່ນ ດ້ວຍອີ່ຫຍັງຫຼາຍໆຢ່າງແຫຼະເນາະ ທີ່ແບບມັນແຕກຕ່າງ ເພາະວ່າສ່ວນຫຼາຍທາງບ້ານນ້ອງຂວັນນະ ທີ່ແບບເພິ່ນສອນເລກສອນອີ່ຫຍັງ ມັນກໍຈະເປັນແບບເລກມາດຖານ ແບບ ແມ່ນ ບວກ ລົບ ຄູນ ຫານ ເລກຈຳນວນໜຶ່ງໂຕ ສອງໂຕ ສາມໂຕ ອີ່ຫຍັງປະມານນີ້ ກໍຈະບໍ່ມີແບບວ່າຄິດພິເສດ ແບບເຫັນບໍ່ ທີ່ເພິ່ນເອົາມືເຮັດ ແມ່ນ ອັນນັ້ນນະ ນັ້ນແຫຼະ ກໍເຫັນຢູ່ໃນໂທລະສັບໂຊຊຽວເນາະ. ແມ່ນ ກໍຈະປະມານນີ້ພີ່ໆ ນີ້ແຫຼະ ກໍຂໍຊື່ນຊົມປະເທດໄທນີ້ຄືແບບເກັ່ງພີ່ໆ ເກັ່ງທຸກຢ່າງອະ. ເດັກອັດສະລິຍະຫຼາຍ. ແມ່ນ ເນາະ ກ້າສະແດງອອກຫຼາຍ ປະເທດໄທນີ້ແບບ ຂໍຊື່ນຊົມອີ່ຫຼີພີ່ໆເນາະ ກໍຈະປະມານນີ້ ຄລິບນີ້ກະ ຝາກພີ່ໆ FC ກົດໄລ ກົດແຊ ເປັນກຳລັງໃຈໃຫ້ນ້ອງຫຼ້າກັບເອື້ອຍຂວັນແດ່ເດີ. ໄວ້ເຈີກັນໃໝ່ຄລິບໜ້າເດີທຸກຄົນ. ຄລິບນີ້ພວກເຮົາທັງສອງຄົນຂໍຕົວລາທຸກຄົນໄປກ່ອນ. ບາຍບາຍ.